ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍໄດ້ສົ້ມປາໂດມາ ມີແຕ່ຫໍ່ໃຫຍ່ໆເລີຍແຫຼະ. ສົ້ມປາໂດນີ້ແມ່ນແມ່ແກ້ວໄດ້ມາແຕ່ປາກຊັນເນາະ ເພາະວ່ານ້າສາວແມ່ແກ້ວເພິ່ນເຮັດຂາຍ. ສົ້ມປາໂດສີມືນ້າສາວແມ່ແກ້ວເຮັດແຊບໆ ແລະ ກິນຍາມໃດກໍແຊບຍາມນັ້ນ, ທັງແຊບທັງຫັນ. ບໍ່ແມ່ນວ່າຈະມີຢູ່ຕະຫຼອດໃດ໋ທຸກຄົນ, ສົ້ມປາໂດນີ້ນະ ດົນໆກໍຈຶ່ງໄດ້ມີເທື່ອໜຶ່ງ. ຄັນຊ່ວງໃດທີ່ແມ່ແກ້ວເມືອບ້ານເນາະ ຖືກມື້ທີ່ເພິ່ນເຮັດເພິ່ນມີ ແມ່ແກ້ວກໍຈະຊື້ກັບມາກິນຢູ່ວຽງທຸກເທື່ອເລີຍ. ແລະ ສຳລັບສົ້ມປາໂດທີ່ໄດ້ມາມື້ນີ້ເນາະ ກໍຈະນຳມາໝົກ ຫຼືວ່າມາປີ້ງໄຟໃຫ້ສຸກກ່ອນ. ອັນທີ່ຈິງກໍກິນດິບຫັ້ນແຫຼະເນາະ ຈຶ່ງແຊບດີ, ແຕ່ຄົນຢູ່ໃນເຮືອນຂອງແມ່ແກ້ວເນາະ ບໍ່ຄ່ອຍຈະກິນດິບກັນ. ໄດ້ມາແຕ່ລະເທື່ອກໍຈະນຳມາໝົກມາປີ້ງໄຟແບບນີ້ຫັ້ນແຫຼະ. ມື້ນີ້ກໍລຸກມາດັງໄຟປີ້ງຕັ້ງແຕ່ເຊົ້າເລີຍ ເພາະວ່າຄິດຢາກປີ້ງສົ້ມປາໂດ ກະຕຳແຈ່ວໝາກເຜັດ ບ່າຍກັບເຂົ້າໜຽວຮ້ອນໆ ໜຶ້ງມາໃໝ່ໆ ໂດຍສະເພາະແມ່ນປີ້ງປັ້ນເຊົ້າ ຫຼືວ່າປີ້ງປັ້ນເຂົ້າເຊົ້າເນາະ. ເມນູນີ້ຄັນໄດ້ນັ່ງກິນແລ້ວເຂົ້າໝົດຕິບແນ່ນອນແຫຼະ. ປີ້ງສົ້ມໄປນຳ ແລ້ວກະເອົາໝາກເຜັດກັບຫອມບົ່ວມາຈີ່ນຳແດ່. ສ່ວນຫອມບົ່ວເນາະ ເວລາຈະນຳໄປເຮັດແຈ່ວ ເຮົາກະເອົາມາປີ້ງໄຟກ່ອນ ແບບນີ້ມັນຈຶ່ງມີຄວາມຫອມດີ. ຕາມດີມີໝາກແຂ່ນອ່ອນມາປີ້ງໃສ່ນຳແດ່ເນາະ ແຮ່ງເພີ່ມຄວາມຫອມບໍ່ໃຫ້ເວົ້າເລີຍແຫຼະ. ແຕ່ເສຍດາຍເນາະ ມື້ນີ້ແມ່ແກ້ວຫັ້ນບໍ່ມີໝາກແຂ່ນອ່ອນ ກໍເລີຍບໍ່ໄດ້ໃສ່. ແກ້ວຫັ້ນມັກໄດ໋ ຕຳແຈ່ວແບບນີ້ຫັ້ນນະ ມັນຈະມີຄວາມແຊບຄວາມຫອມເນາະ ໂດຍສະເພາະເວລາທີ່ເຮົາເອົາໄປບ່າຍກິນກັບເຂົ້າໜຽວຮ້ອນໆ ໜຶ້ງມາໃໝ່ໆຫັ້ນນະ. ບ່າຍກິນແຕ່ແຈ່ວ ບາງມື້ກໍແລ້ວຄາບເຂົ້າຍ້ອນກໍ ອີກຢ່າງມັນກໍເຮັດແບບງ່າຍໆຫັ້ນນະ ບາດເວລາເອົາມາກິນແລ້ວພັດມີຄວາມແຊບດີ. ເວລາທີ່ເຮົາຕຳແລ້ວເນາະ ກະຊິດນ້ຳປາ ຫຼືວ່າສະອິ້ວລົງໄປນຳອີກຈັກໜ້ອຍ ໃສ່ເຄື່ອງປຸງແຄ່ສອງສາມຢ່າງ ສ່ຳນີ້ກໍມີຄວາມແຊບຄວາມຫອມດີແຫຼະ. ແຈ່ວແບບນີ້ເນາະ ເວລາທີ່ນຳໄປກິນກັບປີ້ງປາ ແລະ ມີສົ້ມຜັກນຳແດ່ ປາຕິໂຕ ຄັນໄດ້ນັ່ງກິນລະເບັດເກາະຫູກໍບໍ່ຍອມອອກແຫຼະ. ຫຼືວ່າຈະນຳໄປກິນກັບຈີ່ໜັງ ຫຼື ປີ້ງຊີ້ນແຫ້ງ ປີ້ງຊີ້ນຫຼອດ ແບບນີ້ກໍຖືວ່າເຂົ້າກັນສຸດໆເລີຍກໍນີ້ນະ. ຫຼັງຈາກທີ່ຕຳແຈ່ວແລ້ວແລ້ວ ກັບມາເບິ່ງສົ້ມປາທີ່ປີ້ງໄວ້ກໍສຸກພໍດີ. ເບິ່ງແມ່ຫໍ່ສົ້ມຫັ້ນນະ ຫໍ່ບັກໃຫຍ່ໆ ແໜ້ນໆ ຕັນໆເລີຍ. ເປີດໃບຕອງອອກມາວ່າຊັ້ນ ສົ່ງກິ່ນຫອມຫວນຊວນກິນເອົາແທ້ເອົາວ່າ. ຈະແມ່ນວ່າພາກັນຫອມໄດ້ໃຈຄັກ ຫອມໄປທົ່ວທີບທົ່ວແດນ. ປານນີ້ບໍ່ແມ່ນຫອມໄປສາມບ້ານແປດບ້ານແລ້ວກໍບໍ່ຈັກແຫຼະ. ຕອນນີ້ສົ້ມກໍສຸກ ສ່ວນແຈ່ວກໍແລ້ວເປັນທີ່ຮຽບຮ້ອຍ. ໄດ້ເວລາຈວດແລ້ວບາດນີ້ນະ. ຂໍໂຕໄປຫິ້ວກະຕິບເຂົ້າໜຽວມາບ່າຍກ່ອນເດີ ຈັກປັ້ນສອງປັ້ນ. ມີໃຜທີ່ມັກກິນອາຫານສະຕາຍແບບນີ້ຄືກັນກັບແມ່ແກ້ວຢູ່ບໍ່ທຸກຄົນ? ສຳລັບແມ່ແກ້ວແລ້ວແມ່ນມັກກິນສຸດໆເລີຍແຫຼະ. ມາເດີທຸກຄົນ ມາຈົກເຂົ້າໜຽວຮ້ອນໆ ບ່າຍສົ້ມປາໂດ ຈ້ຳແຈ່ວໝາກເຜັດແຊບໆ ນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.